ບໍ່ກ້າລົງທຶນກໍບໍ່ເຫັນກຳໄລ, ບໍ່ກ້າເປີດໃຈກໍບໍ່ເຫັນຄວາມສຳເລັດຈິງໆ. ເພາະສະນັ້ນ ມື້ນີ້ເຮົາຢາກໄດ້ກຳໄລເຍີະໆ ເຮົາກໍຕ້ອງລົງທຶນດ້ວຍ. ລົງທຶນກໍຄື ຍົກຕົວຢ່າງງ່າຍໆເນາະ ແບບວ່າເຮົາຢາກມີຜິວໜ້າທີ່ສວຍໃສເໝືອນຄົນອື່ນເນາະ ເຮົາກໍຕ້ອງແຕ່ງໜ້າ ໃຊ່ໄໝ? ໂອເຄ ຖ້າວ່າເຮົາຢາກແຕ່ງໜ້າແລ້ວ ເຮົາກໍຕ້ອງມີອະໄລ? ເຮົາກໍຕ້ອງລົງທຶນກັບເຄື່ອງສຳອາງ ກັບແປ້ງ ກັບກັນແດດ ກັບເຊຣັມ ແມ່ນຫຍັງ ສະບູ ລ້າງໜ້າໃຫ້ສະອາດ. ເພາະສະນັ້ນ ມື້ນີ້ຖ້າວ່າເຮົາ ແຕ່ທີ່ວ່າເຮົາກ້າເປີດໃຈເນາະ ຖ້າວ່າເຮົາລົງທຶນແລ້ວ ແຕ່ວ່າເຮົາບໍ່ເປີດໃຈໃຊ້ອັນເຄື່ອງສຳອາງ ຍົກຕົວຢ່າງງ່າຍໆ ເຮົາບໍ່ເປີດໃຈໃຊ້ເຄື່ອງສຳອາງໃຫ້ອັນມັນໄດ້ຜົນຈິງໆນະ ແບບວ່າໃຊ້ໃຫ້ມັນຖືກວິທີ ໃຊ້ໃຫ້ດົນໆ ແບບທີ່ຄົນໃຊ້ເຫັນຜົນແລ້ວເຂົາແນະນຳ ເຮົາຈະໄດ້ຜົນທີ່ດີ. ເພາະສະນັ້ນ ຕ້ອງກ້າລົງທຶນ ກ້າເປີດໃຈ ຈຶ່ງປະສົບຄວາມສຳເລັດ. ຂໍໃຫ້ທຸກຄົນໂຊກດີ.